ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ເຮືອນຊານທາງອ້າຍແກ້ວອີກຕາມເຄີຍເນາະພີ່ນ້ອງ. ເຊິ່ງບ່າວພອນບໍ່ໄດ້ເຂົ້າມາຫາທາງເພິ່ນກະ 2 ວັນເຕັມໆນະພີ່ນ້ອງ, ເນື່ອງຈາກວ່າບ່າວພອນນັ້ນໄດ້ເມືອຢ້ຽມຢາມບ້ານວ່າຊັ້ນຊະ, ກະເລີຍຫ່າງຫາຍໄປຈາກໜ້າຈໍ 2 ວັນໜ້ອຍໆນະພີ່ນ້ອງ. ເຊິ່ງສຳລັບຄລິບນີ້ກະນີ້ແຫຼະນະພີ່ນ້ອງ, ຊິໄດ້ເຂົ້າມາອັບເດດ ຖາມຂ່າວທາງອ້າຍແກ້ວອີກຕາມເຄີຍເນາະ ວ່າແຕ່ລະມື້ນີ້ເພິ່ນໄປໃສນະພີ່ນ້ອງ. ແລະກະສ່ວນເລື່ອງລົດອີແຕນເພິ່ນນີ້ ຟັງເບິ່ງອີກ 2-3 ວັນຂ້າງໜ້າເນາະພີ່ນ້ອງ ຫຼືຈັ່ງໃດແຫຼະ, ລໍໃຫ້ຝົນບໍ່ຕົກກ່ອນ, ບາງທີກໍຈະໄດ້ໄປເອົາລົດອີແຕນຢູ່ບ້ານນາວາ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ເຊິ່ງກະນີ້ແຫຼະ ເພາະວ່າຜູ້ໃຫຍ່ໃຈດີ ຫຼືວ່າທາງຊ່ອງບ່າວຫຼ້າເພິ່ນກໍໄດ້ມອບໃຫ້ບ່າວພອນແລ້ວເນາະພີ່ນ້ອງ ເລື່ອງເງິນ 3 ລ້ານກີບຫັ້ນນະ ເພື່ອຈະໄປໄຖ່ເອົາລົດອີແຕນເນາະ. ເຊິ່ງລົດອີແຕນນີ້ທາງອ້າຍແກ້ວໄປຈຳນຳນີ້ຄື 2,500,000 ກີບເນາະພີ່ນ້ອງ. ແລ້ວກະສ່ວນ 500,000 ກໍອາດຈະເຕີມນ້ຳມົງນ້ຳມັນ ແລ້ວກະຫາຄົນເອົາມານີ້ແຫຼະເນາະພີ່ນ້ອງ. ເຊິ່ງມາກະເຫັນເພິ່ນຢູ່ເຮືອນພໍດີເນາະພີ່ນ້ອງ, ແຕ່ວ່າມາກະເຫັນທາງອັນນ່ານີ້ແຫຼະ ຈັກທາງຜູ້ໃດບໍ່ຮູ້ເນາະ ມາຫຼິ້ນນຳເພິ່ນເນາະພີ່ນ້ອງ. ພີ່ນ້ອງເອີຍ ດຽວເຂົ້າໄປທັກທາຍເພິ່ນກ່ອນ. ເຊິ່ງສະພາບອາກາດກະຖືວ່າຝົນບໍ່ໄດ້ຕົກ 3 ມື້ນີ້ແຫຼະເນາະພີ່ນ້ອງ, ກະຖືວ່າຖະໜົນຫົນທາງກະເລີ່ມແຫ້ງແລ້ວເນາະພີ່ນ້ອງ. ຄືບ່າວພອນໄດ້ເຮັດເບິ່ງຂ່າວ ກະຄືວ່າອີກປະມານ 3 ຫາ 4 ວັນ ຫຼືວ່າ 4 ຫາ 5 ວັນຈະເລີ່ມຕົກອີກນະພີ່ນ້ອງເນາະ. ແຕ່ວ່າບໍ່ໄດ້ແດດນະພີ່ນ້ອງ, ແຕ່ວ່າຝົນບໍ່ໄດ້ຕົກ ແບບຄຶ້ມໆ ທາງກະເຮັດໃຫ້ທາງແຫ້ງເນາະ. ນີ້ແຫຼະ ສະພາບອາກາດກະມີລົມພັດວີໆນະພີ່ນ້ອງ, ເຊິ່ງບ່າວພອນນະຢາກໃຫ້ມັນຜ່ານຍາມຝົນໄປໄວໆເນາະ. ຖ້າຜ່ານຍາມຝົນໄປແລ້ວກະຊິອັນໂອເຄດອກ. ສະບາຍດີ. ສະບາຍດີ ອ້າຍແກ້ວ ເນາະ. ເຊິ່ງທາງບ່າວພອນກະບໍ່ໄດ້ເຂົ້າຫາເພິ່ນກະເກືອບ 2 ວັນນະພີ່ນ້ອງ, ພໍດີວ່າໄດ້ເມືອບ້ານວ່າຊັ້ນຊະ. ໂດຍ. ໄປໃສອ້າຍແກ້ວແຕ່ລະມື້ດຽວນີ້? ໄປຫາຂີ້ຊີ. ຫາຂີ້ຊີ. ໂດຍ. ໄດ້ບໍ່ໄປຫາວານນັ້ນ? ໄດ້ນິດດຽວ. ໄດ້ 10 ປາຍພັນ ມື້ເຊົ້ານີ້. ມື້ວັນກ່ອນໄດ້ຊະ ມື້ທີ່ວ່າເຈົ້າວ່າຊິຫາມາເພີ່ມນະ? ບໍ່ໄດ້ໄປຊ້ຳ. ບໍ່ໄດ້ໄປບໍ່ມື້ນັ້ນ? ບໍ່. ຂາຍແລ້ວບໍ່ມື້ນັ້ນ? ຂາຍລະ. ໄດ້ເທົ່າໃດມື້ນັ້ນ? ຍັງບໍ່ໄດ້ໄປຫາເພີ່ມ. ໄປຂາຍມື້ກີ້ນີ້ໄດ້ 25 ພັນ. ຜູ້ໃດມາຫຼິ້ນນະ? ຄົນທີ່ວັນນັ້ນແຫຼະ ຊື່ຫຍັງ ເສືອຕຸ້ຍບໍ່? ຄົນທີ່ຖືກຕີມື້ນັ້ນນະບໍ່? ໂດຍ. ແມ່ນແລ້ວ. ອັນນີ້ຫັ້ນພີ່ນ້ອງເຈົ້າເນາະ? ໂດຍ. ສະບາຍດີພໍ່. ເຈົ້າ. ອັນນີ້ພີ່ນ້ອງທາງພໍ່ ທາງແມ່ບໍ່? ແມ່ນ. ແຕ່ຜູ້ນັ້ນນະ ຜູ້ທີ່ຖືກຕີມື້ນັ້ນເນາະ? ໂດຍ. ເພິ່ນຄືມານັ້ນນີ້ຊະ ເພິ່ນ ເຄີຍມາ. ຄົນມັນ ຄັນເວົ້າກັບຄົນບໍ່ຢາກຖຽງນະ. ຄົນບໍ່ຢາກເຕັມບໍ່? ເອີ ບໍ່ໄດ້. ແບບວ່າເພິ່ນເຫັນເຮືອນໃຜແລ້ວເຂົ້າໄປໂລດບໍ່? ພຸ້ນ ເຮືອນລາວຢູ່ພຸ້ນ ໃກ້ເຮືອນເຈົ້າຫັ້ນແຫຼະ. ບໍ່ ເຂົາວ່າເຮືອນຜູ້ໃດມັນກໍເຂົ້າບໍ່? ເອີ ມັນເຂົ້າໄປນະ. ເອີ ຍັງຄືມອມແມມແທ້ນະ. ເຮັດຫຍັງມານະ? ຈັກເສື້ອຜູ້ໃດອີກໄດ້ໃສ່ນະ. ເມືອບ້ານຈັກມື້ລະ? ສອງມື້. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນໜໍ່ໄມ້. ອີຫຍັງລູກ? ເບິ່ງນະ ເອົາ ເມືອເຮັດຫຍັງຢູ່ພຸ້ນ? ຂ້ອຍເມືອທຸລະ ເມືອກ່ຽວກັບເລື່ອງໄຟຟ້ານີ້ແລ້ວ. ໄຟຟ້າມັນຄືແພງແທ້. ເອົາ ເດືອນບາງຢ່າງນີ້ຂ້ອຍເສຍ 1.3 ລ້ານ ແລະ ເດືອນນີ້ກໍ 1.2 ລ້ານກວ່າໆ. ບໍ່ວ່າຄົນບໍ່ໄດ້ຢູ່ເນາະ ແຄ່ໄຕ່ໄວ້ຊື່ໆ. ເຈົ້າວ່າເຮືອນເຮົາຢູ່ບ້ານນະ ບໍ່ໄດ້ໃຊ້ເກັບໄວ້ ແລ້ວຈະໄປເສຍເງິນກິນ 80 ກວ່າພັນ. ແມ່ນບໍ່? ອັນນັ້ນເຮົາວ່າບໍ່ໄດ້ໄຕ່ ເປັນຫຍັງຄືວ່າເສຍປານນັ້ນ? ເອີ ບໍ່ພອນ ແມ່ນໄຕ່ໄວ້ ກໍຈັກດອກເຈົ້າໄຕ່ໄວ້. ເຮືອນຂ້ອຍປົກກະຕິນະເຄີຍເສຍແຕ່ 2-3 ແສນໜຶ່ງ. ຢ້ານຄົນ ມີຄົນມາຕໍ່ເອົາ. ມີປັກຂ້າງນອກບໍ່? ບໍ່ມີ. ແລ້ວທີນີ້ແຫຼະ ໂອ້ ຂ້ອຍນະ ກໍເລີຍເມືອເບິ່ງ ເມືອແລ່ນເລື່ອງ ມັນຜິດປົກກະຕິ. ຊ່ວງນັ້ນຂ້ອຍເຄີຍຢູ່ນີ້ ເດືອນໜຶ່ງແຄ່ 3-4 ແສນໜຶ່ງນະ ອ້າຍແກ້ວ. ແລ້ວທີນີ້ແຫຼະ ບັດຄົນບໍ່ໄດ້ໃຊ້ງານ ຄືເສຍລ້ານສອງລ້ານສາມ. ແລ້ວພໍໄປສືບໄປສືບມາ ສືບໄປສືບມາໂລດ ຄົນໄປຈົດເລກໄຟຜິດນະ. ເອົາແລ້ວ ຈົດບໍ່ຖືກ. ເອົາຄືນຕົວະ ເງິນເສຍແຕ່ກ່ອນ. ຍັງວ່າ ອ້າວ ເຂົາວ່າເອົາຄືນ ຈັກໃຜຊິຮັບຜິດຊອບໂຕນີ້ນະ. ນະ ກໍຄົນທີ່ມາເກັບນັ້ນແຫຼະ ຄົນທີ່ຂຽນບິນນັ້ນແຫຼະເນາະ. ເນາະ. ອ້າວ ໂອ້ ຕາຍ ໃຜຊິເສຍລະຫຼາເນາະ ຊັ້ນ. ເອົາໄປເອົາມາຈົດເລກຜິດ ນະ ກໍຄົນທີ່ຈົດນັ້ນແຫຼະ ໃຫ້ຮັບຮູ້ເນາະ. ຄົນທີ່ຈົດກໍບ້ານດຽວກັນຊະດ້ວຍ. ຄ້າຍໆພະນັກງານໄຟຟ້ານະ ບໍ່ໄດ້ມາຈົດເອງ ໃຫ້ລາວຈົດ ລາວເປັນຄົນແຄ່ເກັບບິນຊື່ໆ ໃຫ້ລາວຈົດ ລາວຈົດບໍ່ຖືກບາດນີ້. ຈົດບໍ່ຖືກກໍຜູ້ນັ້ນແຫຼະຮັບຜິດຊອບເນາະ ໃຜຊິ ໂອ້ຍ ຂ້ອຍໂລດ ເຈົ້າ ລ້ານສາມກວ່າໆເດືອນນະ. ເດືອນນີ້ຂ້ອຍໂຈະໄວ້ກ່ອນ ຂ້ອຍຍັງບໍ່ທັນມີເງິນ. ເຂົາບອກວ່າຊິແກ້ໄຂໃຫ້ ຈັກຊິແກ້ໄຂໄດ້ຫຼືບໍ່ ມັນເກີນເລເວວ. ຄືເຮືອນເຈົ້ານີ້ຂ້ອຍເສຍແລ້ວ 180,000 180,000 ກວ່າພັນ ກໍຖືວ່າແພງເຕີບເນາະ. ແມ່ນ. ເອົ້າ ຍັງວ່າ ຂ້ອຍກໍງົງ ເນາະ ປົກກະຕິເຮືອນເຈົ້າແຄ່ໃຊ້ ເອົາ ແຕ່ກ່ອນມີແຕ່ຕູ້ເຢັນ ມີ ຕອນເຈົ້າຢູ່ເດ້ຊະ. ເສຍຫຼາຍປານໃດຕອນນັ້ນ? ສົດວ່າທຸກເດືອນ 200,000 ໜ້ອຍ 200,000 ກວ່າໄດ໋ຊ່ວງນັ້ນ. ອັນນັ້ນໃຫ້ເຈົ້າເປີດໝົດມື້ໝົດເວັນ. ອັນນີ້ຂ້ອຍຊິໄດ້ໃຊ້ຫຍັງ? ເປີດນ້ຳເອົາ. ແພງເນາະ ແພງຍ້ອນຫຍັງເນາະ? ຄືວ່າເຈົ້າບໍ່ໄດ້ໃຊ້ 180,000 ໄດ໋. ຂ້ອຍເທື່ອເວລານັ້ນຂ້ອຍກໍປິດແທບນີ້ ໃສ່ສອງດອກ. ບໍ່ດອກ ໄຟບໍ່ເປືອງດອກ ຂ້ອຍຢ້ານມັນ ເຂົາຈົດບິນຜິດອີກບໍ່ຈັກ ອັນນີ້ກໍໄດ້. ກໍພັດລົມສ່ຳນັ້ນແຫຼະໃສ່. ທີ່ຈິງເຮືອນເຈົ້າຢູ່ລະຫວ່າງຈັກ 50-60 ເນາະ ໃຊ້ທຳມະດາ. ອັນນີ້ 180,000. ໂອ້ ເດືອນໜ້າຂ້ອຍວ່າປະມານມີ 180,000 ຄືກັນ ແຕ່ວ່າຈ່າຍແລ້ວເດືອນນີ້ນະ. ເຈົ້າບໍ່ທວງລອງເບິ່ງວ່າຄືແພງແທ້ ແຕ່ກ່ອນບໍ່ເຫັນແພງ. ຄົນຈົດຜິດບໍ່ວະ? ກໍຢ້ານເປັນນຳຄືຂອງເຈົ້ານັ້ນ. ປົກກະຕິໃຊ້ສ່ຳເຮືອນເຈົ້າເນາະ. ແຄ່ພັດລົມດຳໜ່ວຍດຳໃດນະ ດອກໄຟສອງສາມດອກ ດອກໄຟມັນບໍ່ເປືອງປານໃດນະ. ໝໍ້ຫຸງເຂົ້າກໍພໍເປືອງ ບໍ່ເປືອງປານໃດ. ຫຸງກໍເມື່ອວານນີ້ກໍຫຸງ. ແຕ່ກໍໄດ້ນ້ຳກໍທຳມະດາ ກິນປົກກະຕິ ແຕ່ມັນກໍເກີນນະ ແຕ່ກີ້ປະມານ 40-50. ແຄ່ນັ້ນເຈົ້າວ່າເຄີຍໄດ້ຍິນໃນ 2 ເດືອນ 3 ເດືອນແລ້ວຄືແພງບັດນີ້. 250,000 250,000 3-4 ເດືອນແລ້ວໄດ໋ ເດືອນເຈົ້າແລ້ວ ເດືອນນີ້ແຫຼະຫຼຸດ ເດືອນນີ້ 180,000 180,000 ຖ້າເປັນເງິນບາດກໍເທົ່າໃດພີ່ນ້ອງເອີຍ? ເພາະວ່າ 1 ບາດເທົ່າກັບ 680 ກີບ ລອງໄປບວກລົບຄູນຫານເອົາ. 500 ຕອນນີ້ເທົ່າໃດເງິນບາດ? ກໍ 300,000 ບໍ່? 500 ບໍ່? 300,000 30 300,000 300,000 30 40 ນີ້ແຫຼະ ແລ້ວແຕ່ເຣດຂຶ້ນເຣດລົງ. ມັນບໍ່ມີໝ່ອງໃສ່ ໃສ່ໃນໃສນະ. ໂອ້ ແຕ່ກ່ອນເຮົາໃສ່ຫຼາຍຄົນນະ ບັດນີ້ເຈົ້າແຮ່ງມີແອອີກເນາະ. ອັນນັ້ນກໍໄຄແນ່ ແບບໃສ່ຫຼາຍຄົນ. ອັນນີ້ເຈົ້າໃຊ້ຜູ້ດຽວກໍຍັງແພງຢູ່ເນາະ. ຄືນັ້ນແຫຼະເຄິ່ງຫົກເນາະ. ຕູ້ເຢັນກໍບໍ່ມີ ຕອນນັ້ນແຮ່ງຕູ້ເຢັນອີກ ສຽບໝົດມື້ໝົດເວັນ. ອ້າວ ພັດລົມກາງເວັນຂ້ອຍກໍບໍ່ໄດ້ເປີດຕອນນີ້. ແຕ່ກ່ອນນັ້ນກາງເວັນຫຼືວ່າກາງຄືນ ພັດລົມ. ອ້າວ ນີ້ ທີ່ຈິງມັນກໍບໍ່ຄວນແພງວ່າຊີ້ເນາະ. ແມ່ນ. ຢ່າງເຊັ່ນກໍ 50-60 ເຮືອນເຈົ້ານີ້ ເຈົ້າໃຊ້ໄຟແບບແຄ່ປະມານສ່ຳນີ້ ບໍ່ຮອດນະ ໃຊ້ຜູ້ດຽວມັນບໍ່ໄດ້ຫຼາຍປານນັ້ນ. ສົມມຸດວ່ານະ ໜ້າບາງທີຂ້ອຍກໍເປີດ ບາງທີກໍບໍ່ໄດ້ເປີດນະ. ແຕ່ວ່າມັນເປັນນຳຜູ້ກົດຕົວເລກ ເຂົາໄປຈັບ ເຂົາບໍ່ໄດ້ຮູ້ນຳເຂົາ. ເຂົາກົດ ຍັງເຂົາບໍ່ໄດ້ເບິ່ງກໍຄັກ ກົດມົ້ວໆ. ເຂົາຊິເຮັດແຫຼະ ກໍແມ່ນແຫຼະ ຢ້ານເຂົາກໍຊິກິນນຳຄືກັນເນາະ. ວ້າຍ ຂ້ອຍວ່າຕາຍ. ພະເຈົ້າບໍ່ໄດ້ໃຊ້ຢູ່ ເປີດຊື່ໆ ພັດແຮ່ງແພງຂຶ້ນ. ມັນຊິ ໃຜຊິຮັບຜິດຊອບ? ຄົນຈົດ ຂ້ອຍວ່າຄົນຈົດນັ້ນແຫຼະ ເຈົ້າຈົດບໍ່ຖືກອີ່ຫຼີເນາະ ມັນຜິດ ຄົນນັ້ນແຫຼະເປັນຮັບຜິດຊອບ. ເອົາ ຊິໄປແຈ້ງມັນທີ່ສູນກໍບໍ່ໄດ້ຄືກັນ ເຂົາເກັບມາໃຫ້ແລ້ວເນາະ. ຢູ່ໃນສູນເຂົາຄິດໄລ່ຫົວໜ່ວຍໄຟຮຽບຮ້ອຍແລ້ວ. ເຂົາອອກບິນແລ້ວ ແລ້ວກໍໃນແອັບທະນາຄານມັນກໍອອກບິນຕາມຕົວເລກຈຳນວນເງິນເປະແລ້ວ. ນີ້ມັນຜິດທີ່ຄົນຈົດ. ກິນນະ. ຄົນຈົດຕົວເລກຜິດນີ້ໄປຍື່ນເລື່ອງ ເຂົາກໍຕີໜ່ວຍອອກມາເປັນຊີ້ ມັນຜິດທີ່ຄົນຈົດຕອນນີ້. ກໍຄົນຈົດນັ້ນແຫຼະ ເຈົ້າກໍສົມມຸດວ່າກໍໄປຖາມຄືນແລ້ວເນາະ ເຈົ້າບໍ່ເສຍບໍ່ໄດ້ ເຈົ້າຈົດຜິດອີ່ຫຼີ. ໃຜຊິໄວ້ເສຍ ລ້ານສາມເດືອນບາງຢ່າງນີ້ ບ່າວພອນໄດ້ເສຍໄປແລ້ວພີ່ນ້ອງ ເສຍກໍເຄາະຂອດເສຍນະເງິນ. ເຈົ້າກໍບໍ່ລອງຖາມ ອ້າວ ປົກກະຕິຄືແພງແທ້ວ່າ ປົກກະຕິແຕ່ກ່ອນບໍ່ໄດ້ແພງປານນີ້. ຂະໜາດອັນເຮືອນຂ້າງໆຂ້ອຍເດ້ ໂຮງສີບັກໃຫຍ່ນີ້ ເຂົາຍັງເສຍເດືອນ 500,000 ໜຶ່ງ ນະ ແຮ່ງໂຮງສີໃຫຍ່ເດ້ ໂຮງສີເຂົ້າ. ພະເຈົ້າບໍ່ໄດ້ເສຍຫຍັງ ແຮງກົ້ນກໍບໍ່ໄດ້ຢູ່. ບໍ່ວ່າຊິໄຕ່ໄວ້ຊື່ໆ ມັນກິນເອົາ ກິນເອົາ. ບໍ່ເປືອງດອກ ດອກໄຟນະ. ຄືຕູ້ເຢັນນີ້ມັນກໍບໍ່ໄດ້ເປືອງອ້າຍແກ້ວ ເພາະວ່າຖ້າເຮົາບໍ່ໄດ້ໄຂນີ້ ເວລາມັນເຢັນແລ້ວມັນກໍຕັດ. ແມ່ນ. ຕັດອັນນັ້ນ ມັນຕັດຄອມແອ ຟີເຊີ ຄອມພີເຊີຂອງມັນນະ ມັນກໍບໍ່ໄດ້ທຳງານດອກ. ນອກຈາກວ່າເຮົາໄຂແລ້ວມັນກໍເລີ່ມທຳງານ ຄວາມເຢັນມັນກໍກິນນະ. ຄືອັນນັ້ນກໍບໍ່ຄວນຮອດນັ້ນດອກ. ຄືຂອງເຈົ້ານີ້ແຮ່ງຫຼັກລ້ານຂຶ້ນ ແຕ່ກ່ອນເຈົ້າວ່າສອງສາມແສນນະ. 400,000 ສູງສຸດ ເດືອນ 4 ເດືອນ 5 ນະ ເປີດໜັກໆນະ ແຄ່ນັ້ນແຫຼະ ພໍໄຫວຢູ່ ສີ່ຫ້າແສນ ເດືອນໜຶ່ງ 500 ບາດນະພີ່ນ້ອງ. ອັນນີ້ມັນເດືອນໜຶ່ງເທົ່າໃດ 1,000 ກວ່າບາດ. ເຮືອນເຈົ້ານີ້ນະນີ້ 180,000 ເຈົ້າວ່າແພງບໍ່? ເຮືອນເຈົ້າເດ້ສາ ພໍ່ ເຮືອນເຈົ້າເທົ່າໃດ ເຮືອນເຈົ້າ? 137,000. ຫາ ເດືອນນີ້ບໍ່? ບໍ່ຫຼາຍໆນະ. ຫາ ເຮືອນລາວແຮ່ງໃຊ້ໄຟຫຼາຍກວ່າເຮືອນເຈົ້າເນາະ ອ້າຍແກ້ວ. 137,000 ໜຶ່ງ. ແມ່ນ. ເຮືອນເຈົ້າມີຕູ້ເຢັນ? ໂອ້ຍ ຕູ້ເຢັນຫາກໍໃຊ້ໄດ້ສອງສາມມື້ນີ້. ແລ້ວກໍພວກໄຟ ພວກໄດນົງໄດນ້ຳ ລາວກໍໃຊ້ຫຼາຍຄົນເນາະ. ແມ່ນ. ເຮືອນເຈົ້າ ສອງເຮືອນເດ້. ຫັ້ນເດ ສອງເຮືອນກໍໃຊ້ອັນດຽວ ແຕ່ວ່າເຮົາເສຍຜູ້ດຽວນະ. ສອງເຮືອນກໍໃຊ້ນຳກັນເນາະ. ອ່ະ ກໍກຸ້ມຄ່າແຫຼະ. ຄຸ້ມຄ່າຢູ່ 130,000 ເຈົ້າຕິ 180,000. ຂ້ອຍຜູ້ດຽວນີ້ 180,000. ກໍຊິຍອມຄືກັນໂລດ. ເອົາ ຂ້ອຍບໍ່ໄດ້ໃຊ້ຫຍັງ ມີແຕ່ພັດລົມ. ເອົາ ກາງເວັນຂ້ອຍບໍ່ໄດ້ເປີດ ແຕ່ກ່ອນແຮ່ງເປີດໝົດມື້. ໂອ້ ຫຼືວ່າເຮືອນຫຼັງນັ້ນບໍ່ ອ້າຍແກ້ວ? ເຮືອນຫຼັງນັ້ນລາວກໍຕັດແຕ່ດອກໄຟຊີ້ລະຫວາ? ບ່ອນເຮົາໄປຕໍ່ ບ່ອນເຈົ້າໄປຕໍ່ນີ້. ແມ່ນ ດອກໄຟອັນດຽວ. ໂອ້ຍ ບໍ່ກ່ຽວດອກ ບໍ່ເປືອງດອກເນາະ. ນັ້ນແຕ່ກ່ອນນີ້ຊະ. ບໍ່ຮອດປານນັ້ນດອກ. ຢ້ານມັນເປັນນຳຜິດພາດທາງໄຟນີ້. ແຕ່ກ່ອນແຮ່ງເປີດໝົດມື້ໝົດເວັນ ສຳລັບພັດລົມ ບໍ່ໄດ້ອັນນັ້ນ. ຍາມຮ້ອນເນາະ. ແມ່ນ. ເປີດອີ່ຫຼີອະຫຼໍ. ພະເຈົ້າອີກ ແອອີກ. ເທື່ອເວລາເຈົ້າບໍ່ໄດ້ໄປຂ້າງນອກແມ່ນບໍ່? ແມ່ນ. ຊ່ວງ 4 5 ເຮົາກໍໃຊ້ແອ ແອສອງລະບົບ ແອຫຍັງ ອັນນັ້ນ. ໂອ້ຍ ຖາມຄົນເກັບແລ້ວລະ ເກັບຄ່າໄຟແລ້ວລະ. ເອົາອີ່ຫຼີເດ້ ມັນຜິດປົກກະຕິເນາະ ໃຜຊິໄຫວ. ເຮົາຖາມກໍບໍ່ຜິດໂຕນີ້ ແມ່ນບໍ່? ເນາະ. ອ້າວ ມັນທຸກເດືອນຢູ່ແລ້ວແມ່ນບໍ່? ເຮົາເສຍຫຼາຍ ທຸກເດືອນ ທຸກເດືອນ. ໂອ້ ມັນກໍຕາຍແຫຼະ. ຄືຂອງເຈົ້າແຮ່ງແພງຂຶ້ນ ແພງຂຶ້ນ. ພັດຄົນບໍ່ໄດ້ໃຊ້ກໍແພງ ໃຊ້ກັບບໍ່ໃຊ້ກໍສ່ຳກັນ. ບັດແລ້ວພັດຕໍ່ໄປນີ້ ທາງເຈົ້າກໍບໍ່ມີເງິນເສຍແລ້ວເນາະ. ເພາະວ່າອັນ ຄືຂ້ອຍນີ້ຊິເສຍອີກເດືອນໜຶ່ງຂ້າງໜ້ານີ້ໄດ໋ ແລ້ວກໍພໍດີເບິດເລີຍ ເງິນອັນທີ່ເຂົາເຈົ້າໃຫ້ເສຍຫັ້ນນະ. ແລ້ວກໍເດືອນຕໍ່ໄປກໍ ແລ້ວເຈົ້າພໍຊິຫາໄດ້ບໍ່ ຄິດວ່າ ເດືອນໜຶ່ງ 180,000 200,000 ກວ່າເດືອນໜຶ່ງ? ໂອ້ຍ ແພງປານນັ້ນແຫຼະ ຍອມແລ້ວ ບໍ່ໄດ້ແລ້ວເນາະ. ເຮັດໄດ້ລະບາດນີ້ ບໍ່ຫຼາຍກໍເດືອນສີ່ຫ້າຫົກສິບພັນກໍໄຄຢູ່ເນາະ. ຊ່ຳນັ້ນ 20 30 ນະ ຊ່ຳນີ້ລາວຜູ້ດຽວ. ເຮົາຊິໃຊ້ຫຍັງ? ເອົ້າ ປິດບໍ່ປິດດອກໄຟກໍຍັງແພງຄືເກົ່າ. ແມ່ນ ແມ່ນ ມັນບໍ່ໄດ້ ເອົາ ແຕ່ກ່ອນເຈົ້າວ່າແພງ 200,000 ປາຍນັ້ນ ເທື່ອຂ້ອຍກໍປິດນີ້ແຖບຫ້ອງນ້ຳ ນີ້ ມັນແພງຂຶ້ນ ແພງຂຶ້ນ ໃຜຊິໄຫວ? ແຕ່ກ່ອນນະ ພາສີອາກອນນະ 7% ດຽວນີ້ນະ ເຂົາເພີ່ມຂຶ້ນ 3% ພໍດີເປັນ 10% ພາກອນ ອັນແມ່ນຫຍັງເກາະ ເພີ່ມພາກອນອາສີ ພາສີອາກອນ ເພີ່ມຂຶ້ນກໍບໍ່ໄດ້ແພງປານໃດ ແຕ່ມັນກໍ ໂອ້ ເດືອນລະແສນປາຍ 200,000 ບໍ່ໄຫວແລ້ວເນາະ ແກ້ວເນາະ. ບໍ່ໄຫວນະ ເຂົາຄົນໃຊ້ແຕ່ກ່ອນກໍຖາມແຕ່ຈຸດສຸມ ຫ້າຫົກສິບນະ ຍັງຂີ້ຫຼາຍ. ແມ່ນ ແຕ່ກີ້ເຮົາເສຍເດ້ຊ່ວງນັ້ນເນາະ. ຫ້າຫົກສິບໜຶ່ງ. ຄືຂ້ອຍນີ້ນະ ຂ້ອຍງົງແນ່ ຕູ້ເຢັນກໍບໍ່ໄດ້ໃຊ້. ພັດລົມກາງເວັນກໍບໍ່ໄດ້ເປີດນີ້ ຕອນນັ້ນກໍເປີດແຕ່ກາງຄືນນະ. ຍາມນີ້ມັນເຢັນເນາະ. ອ້າວ ມັນແຮງເປືອງ. ໂອ້ຍ ແຍ່ເລີຍບັດນີ້. ບາງເດືອນກໍແພງ ບາງເດືອນກໍບໍ່ແພງ ຈັກແນວໃດໄຟຟ້າເນາະ ບໍ່ໄດ້ເປັນລະບົບລະບຽບນີ້ເນາະ. ບາງຄົນຈາກບໍ່ເຄີຍເສຍ 10 ລ້ານກໍມີໄດ໋ ອອກຂ່າວນະ. ຈາກເຄີຍເສຍເດືອນລະລ້ານກີບ ບາງເດືອນ 10 ລ້ານ ເຂົາບໍ່ເສຍກໍໄປຂົ່ມເຫງເຂົາອີກ. ອັນຂ້ອຍບໍ່ເສຍເລີຍຂະໜາດນັ້ນແຫຼະ. ປາດໂທ້ ອ້າວ ມັນເກີນເນາະ. ມັນເກີນ ມັນເກີນ. ແພງກໍແພງເກີນ. ຂ້ອຍນີ້ນະ ນີ້ ຕອນນີ້ຢູ່ຜູ້ດຽວນີ້ ຂ້ອຍງົງເລີຍນີ້ 2-3 ເດືອນແລ້ວ ຈະວ່າແພງຂຶ້ນ. ອັນຕາເບິ່ງ ຂ້ອຍເສຍຈັກເດືອນແລ້ວ 4 ເດືອນແລ້ວນະ 4 ເດືອນ 5 ເດືອນແລ້ວ 4 ເດືອນປາຍ. ແຕ່ລະເດືອນນະ 200,000 ກວ່າ 200,000 ກວ່າ 200,000 ກວ່ານີ້ 3 ເດືອນເນາະ. ແລ້ວກໍເດືອນນີ້ 180,000 ນີ້ກໍອີກເດືອນໜຶ່ງ ເດືອນໜ້ານີ້ກໍຢູ່ລະຫວ່າງນີ້ ເຂົາວ່າ 180,000. ອ້າວ ຫືດກໍເລີຍ. ໂອ້ຍ ແພງຂຶ້ນ ບໍ່ໄຫວແລ້ວ. ບໍ່ມີເງິນເສຍກໍຊິໄດ້ປົດອອກມາຈັກໜ້ອຍແກ້ວເນາະ. ໄດ້ປົດມັນກໍຊິຍາກອີກແລ້ວນີ້ ບໍ່ໄດ້ໃຊ້ນ້ຳ. ແມ່ນ. ບໍ່ໄດ້ໃຊ້ນ້ຳຍາກອີກ. ຊິວ່າແນວໃດຊະ? ຊື້ລົດໄຖເຮົາໄດ້ນະ. ຮະ? ລົດໄຖນະ. ລົດໄຖບໍ່? ທາງແຫ້ງແລ້ວບໍ່ລະ? ແຫ້ງແລ້ວ ເຂົາວ່າຈັກມື້ແລ້ວບໍ່ໄດ້ຕົກນະ. ແມ່ນບໍ່? ໄປບໍ່ລະ? ໄປເອົາ. ມື້ໃດ? ມື້ອື່ນ. ໄປ. ໄປບໍ່? ໄປ ຊິໄປແບບໃດນີ້? ຮະ? ຂີ່ລົດຈັກຄັນດຽວຫຼືສອງຄັນດຽວບໍ່? ຄັນດຽວ ໃຫ້ສອງ ໃຜຊິຂັບລົດໄຖ ໃຜຊິຂັບເອົາມາລົດຈັກອີກ? ຫຼືວ່າມັດໃສ່ລົດຈັກ ມັດໃສ່ລົດໄຖກໍຍາກອີກເນາະ. ແມ່ນ. ຫຼືວ່າໄປມື້ນີ້ກໍຄ່ຳແລ້ວ ມື້ນີ້ເນາະ ມັນຄ່ຳແລ້ວ ມື້ອື່ນເນາະ. ນະ ຈັກໂມງແລ້ວນີ້? ຕອນນີ້ບໍ່? ບ່າຍ 3 ແລ້ວ. ໂອ້ ຄ່ຳແລ້ວ ມື້ອື່ນແຫຼະ. ຮອດບ່າຍ 3 ແລ້ວ. ເອີ ຄືໄວແທ້. ມັນຄ່ຳແລ້ວມື້ນີ້ນະ. ມີແຕ່ວ່າມື້ອື່ນຟັງເບິ່ງ ເຂົາວ່າຝົນຊິຕົກບໍ່ມື້ອື່ນ ຫຼືຈັ່ງໃດ? ຄັນວ່າຄຶ້ມໆ ມັນຊິໂອເຄຢູ່. ລູກເຈົ້າກໍຊິໄປບໍ່? ໄປແລ້ວ. ໄປບໍ່? ປໍ ກວ່າຈະຮອດເນາະ ລັດໄປທາງເກົ່ານີ້ແຫຼະເນາະ. ເອີ ໄປທາງເກົ່ານັ້ນແຫຼະ. ນ້ຳບົກແລ້ວເນາະ. ນ້ຳບໍ່ມີເນາະ. ບໍ່ມີແລ້ວ ປານນີ້ຈັກມື້ແລ້ວບໍ່ໄດ້ຕົກນີ້. ເອີ ແຮ່ງໄປສອງຄັນ ລົດຈັກກໍມີອີກຜູ້ໜຶ່ງຂັບ ຂັບມາອີກ. ໄປເດີ ຂໍໂທດເດີ. ໂອເຄ ໂອເຄ. ບໍ່ໄດ້ເຮັດໃສ່ລູກຫຼານນະ. ຊິພາບໍ່ໄປນຳບໍ່? ມັນຫາຢາກເປືອງງົບເນາະ. ເຂົາວ່າໄປສອງຄັນກະຊ້ອນກັນນີ້ແຫຼະ ຂ້ອຍຊິຊ້ອນຈະໄປກໍໄດ້. ແມ່ນ. ນີ້ຊ້ອນອັດໄປນີ້. ບັດມາເຈົ້າກະ ຂັບລົດໄຖ ຂັບລົດໄຖແລ້ວກະຊວນລູກບໍ່? ກະນັ່ງລົດໄຖບໍ່? ເຂົາແລ້ວແລ້ວດຳນາເນາະ. ໂອ້ ປານນີ້ບໍ່ວ່າ ເຂົ້າທາງບ້ານຂ້ອຍຈົນວ່ານະ ຮວງອອກຮວງຫັ້ນໃດ. ແມ່ນ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະນີ້ແຫຼະ ປະມານນີ້ ກະໄດ້ມາສອບຖາມທາງອ້າຍແກ້ວເລື່ອງຄ່າໄຟຟ້າ ແລ້ວກະເລື່ອງລົດໄຖນະພີ່ນ້ອງ. ເລື່ອງລົດໄຖນີ້ ຟັງເບິ່ງມື້ອື່ນເນາະພີ່ນ້ອງ ຟັງເບິ່ງມື້ອື່ນ ຖ້າວ່າຝົນບໍ່ຕົກ ຫຼືວ່າຈັ່ງໃດ. ອັນຖ້າບໍ່ຕົກມາແລງ ມື້ອື່ນໄປແລ້ວລະ. ດຽວກໍມັນຕົກອີກ ອັນນັ້ນແຮ່ງຍາວໄປເລື້ອຍໆອີກ. ແມ່ນແຫຼະ. ມີແຕ່ວ່າອັນນັ້ນ ມື້ອື່ນ ຖ້າວ່າມັນບໍ່ຕົກລິນຫັ້ນນະ ຄວາມໝາຍເນາະ. ຖ້າ ຕົກລິນກໍບໍ່ເປັນຫຍັງ ກໍແລ້ວຕົກ ຢ່າຕົກແຮງຫັ້ນນະ. ຕົກແຮງຄືມື້ນັ້ນ ໂອ້ຍ ບໍ່ພໍຈົນຫຼາບ ໄປຮອດບໍ່ຮອດ. ຖ້ານ້ຳເຊບໍ່ຂຶ້ນບໍ່ເປັນຫຍັງ. ນ້ຳຫ້ວຍມັນກໍຊິນ້ອຍ ນ້ຳຫ້ວຍຫຼາຍກໍເຮົາໄປນີ້ທາງຂ້າງບົນນີ້ ມີທາງລັດຢູ່. ທາງລັດນະບໍ່? ແມ່ນ. ມື້ນັ້ນຂ້ອຍໄປຫຼົງທາງແຖວນັ້ນແຫຼະ ຂ້ອຍຈົນ ຈົນຢາກໄຫ້ ກັບມາຊື່ໆ. ເອົາ ໂອເຄ ດຽວມື້ອື່ນຈັ່ງວ່າກັນໃໝ່ເນາະ. ໂດຍ. ເອົາ ໂອເຄເນາະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ຄລິບໜ້າພົບກັນໃໝ່ ໄປກ່ອນ.